ທ່ານຜູ້ຊົມທີ່ເຄົາລົບ, ອີງຕາມແຈ້ງການຂອງກະຊວງກະສິກຳ ແລະ ປ່າໄມ້ ເລື່ອງເພີ່ມທະວີການເຝົ້າລະວັງ ແລະ ຈັດຕັ້ງປະຕິບັດມາດຕະການປ້ອງກັນ ແລະ ສະກັດກັ້ນການລະບາດຂອງພະຍາດໄຂ້ເລືອດດຳ ບໍ່ໃຫ້ແຜ່ລາມເຂົ້າມາໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນພາກຂ່າວມື້ນີ້ ພວກເຮົາມີຂໍ້ມູນກ່ຽວກັບພະຍາດໄຂ້ເລືອດດຳມານຳສະເໜີ. ຕິດຕາມໄດ້ໃນລາຍງານພິເສດ. ພະຍາດໄຂ້ເລືອດດຳ ຈັດເຂົ້າໃນກຸ່ມຂອງພະຍາດຕິດຕໍ່ທີ່ມີຊື່ທາງວິທະຍາສາດວ່າ Bacillus anthracis. ເບິ່ງຜ່ານກ້ອງຈຸລະທັດ ຈະມີຮູບຮ່າງເປັນທ່ອນ, ຈັດເຂົ້າຢູ່ໃນກຸ່ມເຊື້ອກຣາມບວກ. ເຊື້ອພະຍາດນີ້ສາມາດສ້າງສະປໍ ແລະ ມີຄວາມທົນທານຕໍ່ສະພາບແວດລ້ອມສູງ, ໂດຍເຊື້ອພະຍາດຈະກະຈາຍຢູ່ຕາມທົ່ງຫຍ້າ ແລະ ຝັງໂຕຢູ່ໃນດິນໄດ້ເປັນເວລາດົນ. ສັດທີ່ໄດ້ຮັບເຊື້ອຈະມີອາການເລືອດເປັນພິດຢ່າງຮ້າຍແຮງ, ເຮັດໃຫ້ເມັດເລືອດແດງແຕກ, ແລ້ວສັດຈະສົ່ງເຊື້ອອອກທາງອາຈົມ, ນ້ຳຍ່ຽວ, ນ້ຳນົມ, ເລືອດ ແລະ ອື່ນໆ. ພະຍາດໄຂ້ເລືອດດຳສາມາດຕິດຕໍ່ໄດ້ຈາກສັດສູ່ຄົນ ໂດຍການສຳຜັດ ແລະ ການບໍລິໂພກຊີ້ນສັດທີ່ຕິດພະຍາດ ແລະ ເຮັດໃຫ້ເສຍຊີວິດໄດ້. ພະຍາດໄຂ້ເລືອດດຳສາມາດຕິດຕໍ່ໃສ່ຄົນຈາກການສຳຜັດກັບສັດທີ່ຕາຍຍ້ອນການຕິດເຊື້ອພະຍາດໄຂ້ເລືອດດຳໂດຍກົງ, ໂດຍພະຍາດອາດຈະເຂົ້າໃນຮ່າງກາຍຜ່ານລະບົບຫາຍໃຈ ຫຼື ສຳຜັດກັບສະປໍຂອງເຊື້ອ, ເຊິ່ງອາການຂອງຜູ້ທີ່ສົງໄສວ່າອາດຈະຕິດພະຍາດໄຂ້ເລືອດດຳ ຈະເປັນຕຸ່ມອັກເສບຕາມຜິວໜັງ, ສາມາດຕິດແປດໄດ້ງ່າຍດ້ວຍການສຳຜັດໂດຍກົງ ຫຼື ໃຊ້ເຄື່ອງນຸ່ງຫົ່ມນຳກັນ. ອາການເບື້ອງຕົ້ນຈະມີຕຸ່ມແດງປາກົດຢູ່ຜິວໜັງ, ມີອາການຄັນ, ຫຼັງຈາກນັ້ນຕຸ່ມແດງຈະເປັນໜອງນ້ຳໃສ, ປະມານ 2 ຫາ 6 ມື້ຕຸ່ມຈະຍຸບ. ບໍລິເວນຈຸດກາງຕຸ່ມຈະເປັນສີດຳ, ບໍລິເວນຂອບຕຸ່ມຈະເປັນໜອງ. ຫາກບໍ່ໄດ້ຮັບການຮັກສາທີ່ຖືກຕ້ອງ, ວົງຕຸ່ມຈະແຜ່ຂະຫຍາຍໃຫຍ່ອອກໄປເລື້ອຍໆ. ຂະນະຕິດເຊື້ອຈະມີພາວະແຊກຊ້ອນ, ຈະມີໄຂ້ສູງ, ຫາຍໃຈຝືດ, ປວດເມື່ອຍ, ເຈັບຊ່ວງເອິກ, ເຫື່ອອອກ, ຕົນໂຕມ້ານ, ເບື່ອອາຫານ. ຜູ້ທີ່ມີອາການດັ່ງກ່າວ, ຖ້າບໍ່ໄດ້ພົບແພດເພື່ອປິ່ນປົວທັນເວລາ, ຈະມີໂອກາດເສຍຊີວິດ. ວິທີປ້ອງກັນພະຍາດໄຂ້ເລືອດດຳ ແມ່ນໃຫ້ຫຼີກລ່ຽງການສຳຜັດກັບສັດປ່ວຍ ຫຼື ຕາຍຍ້ອນພະຍາດນີ້. ກໍລະນີທີ່ເຫັນສັດທີ່ມີອາການສົງໄສ ກໍບໍ່ຄວນເຂົ້າໃກ້. ໃຫ້ໃສ່ຜ້າອັດປາກ, ອັດດັງ, ລ້າງມືດ້ວຍສະບູ ຫຼື ນ້ຳຢາລ້າງມີສະເພາະ. ຖ້າມີອາການກໍໃຫ້ໄປພົບແພດ. ສິ່ງສຳຄັນແມ່ນໃຫ້ປະຕິບັດຕາມແຈ້ງການຂອງກະຊວງກະສິກຳ ແລະ ປ່າໄມ້ ສະບັບເລກທີ 1603 ລົງວັນທີ 2 ພຶດສະພາ 2025 ຢ່າງເຂັ້ມງວດ.